ສະບາຍດີພີ່ນ້ອງ ມື້ນີ້ມາຮ່ວມກິລາແຂ່ງຂັນ ແຂ່ງຂັນກິລາເດີພີ່ນ້ອງເດີ ກິນນ້ຳ ກິນນ້ຳແຂ່ງກັນ ຢູ່ທາງໜ່ວຍຫ້ອງວ່າການເຮົາກໍໄດ້ເຂົ້າຮ່ວມການແຂ່ງຂັນເນາະ ຕອນນີ້ກຳລັງກິນນ້ຳເດີພີ່ນ້ອງເດີ ເອົາ ຫ້ອງວ່າການ ນາງວັດປະສົງ ເອົາ ສູ້ໆ ສູ້ໆ ວັດປະສົງ ສູ້ໆ ເອົາ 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 ເອົາ. ເອົາ ແມ່ແອມ ແມ່ແອມ ແມ່ໃຫຍ່ແອມ ແມ່ໃຫຍ່ແອມ ເອົາ ຊຸບກອງເຂົ້າມາໃກ້ໆເດີ ເອົາ. ວ້າຍ ເຂົາຊິກິນເບິ່ງກ່ອນ ເອົາ ເອົາ ແມ່ໃຫຍ່ດິນ ແມ່ໃຫຍ່ດິນ ເອົາ ສູ້ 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 ແມ່ໃຫຍ່ດິນ ມາຮອບຊິງຊະນະເລີດເດີພີ່ນ້ອງເດີ ບັດນີ້ໜ່ວຍຫ້ອງວ່າການເຮົາກໍໄດ້ເຂົ້າຮ່ວມການແຂ່ງຂັນດື່ມນ້ຳແຂ່ງກັນເດີພີ່ນ້ອງເດີ ນີ້ ນາງສົມໃບ ສູ້ໆ ສູ້ໆ ເອົາ ແມ່ໃຫຍ່ວັດປະສົງ ເອົາ ສູ້ໆ ສູ້ໆ ຈອກທີສອງແລ້ວເນາະ ເອົາ ແວວ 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 ເອົາ ແມ່ໃຫຍ່ແອມ ແມ່ໃຫຍ່ແອມ ເອົາ ແດ່ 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 ອ້າວ ເອົາ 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 ອີດິນ ໄວໆ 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 ເອີ ນ້ອງຍິງເນາະ ເນື່ອງໃນໂອກາດວັນແມ່ຍິງສາກົນ ມາຫຼິ້ນກິລາກິນນ້ຳແຂ່ງກັນພີ່ນ້ອງ ເບິ່ງທີມນະ. ໂອ້ ທີມເບື້ອງນັ້ນ ຊິເບິດແລ້ວພີ່ນ້ອງ ຍັງອີກຈອກໜຶ່ງ. ທີມນັ້ນຍັງຈອກໜຶ່ງ ຍັງຈອກໜຶ່ງ ທີມນີ້ຍັງສອງຈອກ ທີມນີ້ຈອກທີສີ່ກຳລັງກິນ ສົງໄສຈະເປັນທີມນັ້ນເດີ ຊະນະເດີ. ຖືວ່າເປັນການແຂ່ງຂັນລະອຽດເນາະ ຖືວ່າໄດ້ທີມທີ່ຜ່ານເຂົ້າຮອບໄປແລ້ວເນາະ ກໍຄືຂະບວນຊາດວ່າເນາະ ຂະບວນຊາດວ່າ ມາ ມາ ມາກິນ ມາກິນ ຊ່ວງນີ້ອາກາດຮ້ອນແນ່ເນາະ.